ແປງທາງ ທາງເພຫຼາຍ. ນ້ຳໃຈຂອງຄົນເຮົາກໍຄືໃນການແປງທາງເພື່ອການສັນຈອນ ເພື່ອໄປລາກແກ່ກາເຟມາແຕ່ພູ ບ້ານທົ່ງຫວາຍຂອງພວກເຮົາ. ທຸກຄົນຕ້ອງຂະຫຍັນເພື່ອການໄປມາຫາສະດວກ. ພຸ້ນຄືອັນຜູ້ສາວບ້ານທົ່ງຫວາຍ ກຳລັງລໍເບິ່ງອັນຜູ້ບ່າວເພິ່ນຂຸດດິນຖົມທາງ. ເອົາເດີ ທັງຜູ້ໃດມີອັນນັ້ນ ໃຈສັດທາເນາະ ມາຊ່ວຍບ້ານທົ່ງຫວາຍ ເປັນເງິນເປັນຄຳເປັນນ້ຳມັນກໍໄດ້ເນາະ ເພາະວ່າຕອນນີ້ກຳລັງບຸກເບີກແປງທາງ ຊິຂຶ້ນເອົາກາເຟຢູ່ພູພຸ້ນ ກາເຟກາຕິມໍເນາະ. ຕອນນີ້ກຳລັງການເກັບກ່ຽວ ເພາະວ່າມັນກໍຖືກກັບລະດູຝົນແດ່ ເສັ້ນທາງກໍບໍ່ສະດວກ ຄືເຫັນນີ້ແຫຼະ ຜູ້ສາວເພິ່ນຂຸດທາງນີ້ ປ້າ ມີແຕ່ຄົນດຸໆໝັ່ນໆຢູ່ ມັນອວບໆ ກຸ້ມໆ.